ປາລ້ານີ້ ອັນນີ້ໄຂ່ນີ້ ໂອ້ ຫຼາຍແລ້ວຊື້. ເອີ ຜູ້ໃຫຍ່ລະກິນສອງເມັດນີ້ ກ່ອນນອນກໍໄດ້. ເອີ ພ້ອມດ້ວຍເງິນ 300,000 ກີບເນາະ ພີ່ນ້ອງເນາະ ເນາະ. ນີ້ແຫຼະພີ່ນ້ອງເອີຍເນາະ ເອົາມາຮອດຈອດເຖິງແລ້ວ ເງິນກໍເອົາໃຫ້ຮຽບຮ້ອຍແລ້ວເນາະ ເຄື່ອງນຸ່ງກໍຮອດແລ້ວພີ່ນ້ອງ. ພີ່ສາວ ສີສົມໄຂ ວິໄລວົງເນາະ ພ້ອມດ້ວຍຄອບຄົວ ເຈົ້າພາບ ເຈົ້າສັດທາ ຊ່ອຍເຫຼືອພີ່ນ້ອງທັງ ສປປ ລາວ ທັງນະຄອນຫຼວງວຽງຈັນເນາະ. ກາບທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນນະ. ວິດີໂອນີ້ເຮົາກໍຊິເອົາເຄື່ອງເນາະ ເອົາເຄື່ອງມາມອບໃຫ້ອັນບ່າວສົມພາຍແຫຼະພີ່ນ້ອງ. ຝົນກໍຕົກ ບັນຍາກາດຍາມຄ່ຳໆເນາະ ເອົາເຄື່ອງມາມອບໃຫ້ບ່າວສົມພາຍ ລາວບໍ່ຢູ່ ຕິດຕໍ່ຫາກໍບໍ່ໄດ້ເນາະ ກະຈັກຊິເຮັດຈັ່ງໃດເນາະ. ກໍເລີຍມັນມີແມ່ຕູ້ລາວນະ ແມ່ຕູ້ຫຼືແມ່ເຖົ້ານີ້ແຫຼະເນາະ ຢູ່ເຮືອນລາວຜູ້ດຽວ ເພາະວ່າບ່າວສົມພາຍເຂົາເອົາໄປປົວເນາະ ເອົາໄປປົວຢູ່ຕ່າງບ້ານ ແຕ່ວ່າໄກ ກໍບໍ່ຮູ້ວ່າບ້ານໃດຊ້ຳເນາະ ຄືເວົ້າແຫຼະ. ກໍເລີຍເອົາເຄື່ອງນີ້ມາມອບກ່ອນ ສ່ວນໄມ້ເຖົ້ານະ ໄມ້ຄັນເຖົ້ານະ ແລ້ວຈະເອົາມາໃຫ້ນຳຫຼັງເນາະ. ມາມື້ນັ້ນກະຍັງຕົກລົງປົງໃຈກັນບໍ່ໄດ້ ກໍຖາມຜູ້ໃຫຍ່ໃຈດີເນາະ ແລ້ວກະປຶກສາຫາລືກັນເນາະ. ກະກ່ອນອື່ນກະດີອົກດີໃຈຫຼາຍ ທີ່ຜູ້ຝາກເຄື່ອງມາໃຫ້ກັບພີ່ນ້ອງທັງ ສປປ ລາວ ພີ່ນ້ອງທັງນະຄອນຫຼວງວຽງຈັນເນາະ. ພີ່ສາວນາງ ສີສົງໄຂ ພີ່ນ້ອງ ພີ່ສາວນາງ ສີສົງໄຂ ວິໄລວົງເນາະ ພ້ອມດ້ວຍຄອບຄົວ ສັດທາບໍລິຈາກເຄື່ອງນຸ່ງ ກະສາດ ຍຸຢາ ຫຼາຍໆຢ່າງນີ້ເນາະ ເຄື່ອງນຸ່ງເຄື່ອງໃຊ້ນີ້ແຫຼະພີ່ນ້ອງ. ກະແນວໃດກະຄອບຄົວລາວກະບໍ່ມີຢູ່ເນາະ ກະຄືເຫັນແຫຼະພີ່ນ້ອງ ຄືເຫັນຄວາມເປັນຈິງເນາະ. ສາເຫດກະລາວໄປປົວມື້ນັ້ນມັນບໍ່ຢູ່ແຫຼະ ຊິມອບໃຫ້ແມ່ເຖົ້າລາວເຄື່ອງເນາະ ເພາະວ່າຄອບຄົວເຂົາກະລຳບາກຄືກັນນັ້ນແຫຼະພີ່ນ້ອງເອີຍເນາະ ຂາດເຂີນ ເຖິງທີ່ລາວບໍ່ຢູ່ກະບໍ່ຮູ້ວ່າມື້ໃດຊິມາເນາະ ກະເຮັດໃຫ້ຫຍຸ້ງຍາກ ມາມັນກະຖ້າຈົນຄ່ຳເນາະ ຕັ້ງແຕ່ 3 ໂມງແລງຈົນຮອດຄ່ຳພຸ້ນແຫຼະພີ່ນ້ອງ ຈົນມືດເນາະ ດັນດົນກັບເມືອເອົາໄປປະໄວ້ໃນຫໍພັກບ່ອນທີ່ທຳງານອີ່ຫຍັງນີ້ແຫຼະ. ບ່າວຄົນໄທບ້ານກໍເລີຍເຮັດໃຫ້ຫຍຸ້ງຍາກເນາະ. ດຽວເຮົາເອົາໄປໃຫ້ລາວເລີຍພີ່ນ້ອງເນາະ ຄືລາວຊິຢູ່ເຮືອນຢູ່ມື້ນີ້ເນາະ ເພາະວ່າຝົນຕົກ ເຂົາໄປກ່ຽວເຂົ້າບໍ່ໄດ້ນະທຸກຄົນນະ. ກັບຄ່ຳແລ້ວລາວຄືຊິມາແລ້ວເນາະ ດຽວໄປກັນເລີຍທຸກຄົນ. ອັນແມ່ເຖົ້າຢູ່ຢູ່ບໍ່ນະ? ຢູ່ຢູ່ບໍ່? ເອີ ດຽວໄປຮັບຈ້າງກ່ຽວເຂົ້າເລີຍຊະເນາະ. ທົ່ງນ້ຳໃສພ້ອມບໍ່ນີ້ນະ? ເອີ ສະບາຍດີ ສະບາຍດີເນາະ. ມື້ນັ້ນກະ ເຮົາກໍວ່າຊິນັ້ນເນາະ ວ່າຊິເອົາເຮີແລ້ວ ມື້ນັ້ນກະ ມັນກະຕົກລົງປົງໃຈບໍ່ໄດ້ເນາະ ກະເລີຍປຶກສານຳຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ຜູ້ອັນເອົາມາໃຫ້ນັ້ນ ບໍລິຈາກທຳບຸນນະເນາະ ເອົາມາໃຫ້ບ່າວສົມພາຍນະ. ເຮົາກໍບໍ່ໄດ້ແກະເບິ່ງເນາະ ກະວ່າບໍ່ຮູ້ວ່າມັນມີຫຍັງແດ່ ດຽວມາເບິ່ງນຳກັນມື້ນີ້ແຫຼະ. ມີແຕ່ເຈົ້າຢູ່ຜູ້ດຽວເລີຍເນາະ ແມ່ຕູ້ນີ້ນະ? ຜູ້ດຽວນີ້ແຫຼະ ລາວກໍໄປກ່ຽວເຂົ້ານຳລູກ. ເອີ ແລະເອົາຜູ້ນັ້ນເມືອແຫຼະ ຊິເອົາເມືອປົວຢູ່ວຽງເລີຍບໍ່? ເອີ ຄັນເອົາເມືອປົວຢູ່ວຽງແຫຼະ ຢາກ ຄືຊິຕິດຕໍ່ກັນໄດ້ເນາະກັບລາວແຫຼະ ຜູ້ໃຫຍ່ໃຈດີນະ ລາວຢາກຕິດຕໍ່ຫາ ລາວຢາກຊ່ອຍເລີຍ ຄັນລາວຍັງບໍ່ດີວ່ານະ. ເອີ ລາວກໍຢາກໄປຊ່ອຍຢູ່ພຸ້ນນຳຫັ້ນນະເນາະ. ກະມີຜູ້ໃຫຍ່ໃຈດີທັງ ສປປ ລາວ ທັງນະຄອນຫຼວງວຽງຈັນເນາະ ພີ່ສາວນາງ ສີສົງໄຂ ວິໄລວົງ ພ້ອມດ້ວຍຄອບຄົວ ເພິ່ນປັນໃຈສັດທາບໍລິຈາກເຄື່ອງນຸ່ງ ນ້ຳ ຄືວ່າຜ້າຫົ່ມ ອີ່ຫຍັງນີ້ແຫຼະ ຍຸຢາ ຫຼາຍໆຢ່າງ ສາດ ນອນແນວ ເບິ່ງນຳກັນ. ແກະເບິ່ງເລີຍເນາະ. ມາຮອດຈອດເຖິງແລ້ວ ກະດີມົກດີໃຈນະ ສະພາບເຈົ້າສັດທາໃນຄັ້ງນີ້ກະເນາະ. ມັນບໍ່ມີມີດບໍ່? ມາຕັດມັນບໍ່ມີບໍ່? ບໍ່ມີບໍ່? ເປລຍບໍ່ເອີ້ນນະ? ເປລຍຕິ ຕິ ເປລຍ ຢູ່ມາຕະລັງເປລຍ. ກະດີມົກດີໃຈຫຼາຍໆເນາະພີ່ນ້ອງ ແຕ່ກະຂັດຂ້ອງແດ່ໜຶ່ງເນາະ ມື້ກ່ອນນີ້ເນາະ ບໍ່ມີມີດເນາະ ບໍ່ມີ ມີແຕ່ພ້ານີ້. ກູ ອີຫຍັງວະ ເຈັບກ່ອນເດີ. ໜ້າຈໍມັນດັບ ມັນປິດໄປແລ້ວກໍ ຮະ ໜ້າຈໍມັນດັບ ກົດໄມ້ກໍໄດ້ ຫຼືວ່າກົດທາງຂ້າງເດ້ ໂຕ ກົດນີ້ ກົດໂຕປຸ່ມເປີດປິດ. ໂອ້ຍເນາະ ໜ້າເສຍດາຍແຕ່ຄົນເຈັບບໍ່ຢູ່ເນາະ. ກະເຮັດໄດ້ລະ ເອົາໄປປູກຫວາເຮີ້ຍ ຄະແນນມັນດີໄດ້ຊະເນາະ ມັນດີກະແຮ່ງດີໃຈແລ້ວເຮົາກະ. ຖົງບັກໃຫຍ່ ເອົາໃຫ້ນະ ບໍ່ຮູ້ມີຈະໄດ້ນີ້ ເຫັນບໍ່? ຢານີ້ ຢາໃຫ້ບ່າວສົມພາຍຫັ້ນແຫຼະ. ບໍ່ຮູ້ເລີຍບໍ່ ມື້ໃດລາວຊິມານະ? ມັນບໍ່ຮູ້ໃດ ມັນລືມແລ້ວ ການຕິດຕໍ່ກໍບໍ່ໄດ້ເນາະ. ນະ ດູຢາບັກຫຼາຍໆນີ້ ອັນນີ້ ສຳລີນີ້ນະ ນະ ຢາຕ້ານເຊື້ອ ຢາຫຼາຍອັນຫຼາຍຢ່າງເນາະ. ຫຼາຍໄປຫ້າເພກ ນີ້ ວິທີກິນນະ ມັນ ເພິ່ນເບາະຢູ່ນີ້. ນີ້ ເຊົ້າ ເຊົ້າແລງບໍ່? ເຊົ້າ ຢາຕ້ານເຊື້ອເດ້. ແນວລະໜຶ່ງເມັດເຊົ້າແລງນີ້. ເພິ່ນບອກຢູ່ນີ້. ບອກຢ່າງດີໄດ໋. ຢາຊະນິດກໍໄດ້ເນາະ ປູຊາດເລີຍເນາະ ແລ້ວເກັບເຂົ້າອີກໄດ້ ຍັງມັນນັ້ນນະ ມີຢາປາລານີ້ ຢາດີໄຂ້ນີ້ ໂອ້ ຫຼາຍເລີຍ ເພິ່ນຊື້ ແກ້ໄຂ້ນີ້ ແກ້ໄຂ້ແກ້ປວດ ໜຶ່ງເມັດນີ້ກະ ເຊົ້າແລງຫັ້ນແຫຼະ. ຢາດີໄຂ້ຫວັດ ອັນນີ້ນີ້ ນີ້ ໂອ້ ຫຼາຍອີ່ຫຼີເນາະ ລາວຊື້ເນາະ. ໂອ້ ຢາດີໄຂ້ຄືລະໝົດແລ້ວໄດ໋ພີ່ ຈັກແຜງ ຫ້າແຜງ ຫົກແຜງພຸ້ນໃດ໋. ຢາສັງໂຕນີ້ບາດນີ້ພີ່ນ້ອງ ຢາວິຕາມິນຊີ ຢາວິຕາມິນຊີອັນນີ້ນະ ໜຶ່ງເມັດ ອັນນີ້ກະແນວລະໜຶ່ງເມັດ ວິຕາມິນອັນນີ້ ຢາບຳລຸງ ສາມແຜງນີ້ ໂຕໄຂ້ຫວັດນີ້ຫ້າ ນີ້ກະຢ່າງລະຫ້າ ເວລາເປັນຫວັດ ຜູ້ໃຫຍ່ລະກິນສອງເມັດນີ້ ກ່ອນນອນກໍໄດ້. ຄັນຜູ້ໃຫຍ່ລະກິນສອງເມັດນີ້ ເຮົາກໍເຄີຍຊື້ກິນຢູ່. ເດັກນ້ອຍເລີຍ ໂອ້ ໜຶ່ງເມັດຫຼືເຄິ່ງເມັດໄດ້ ເດັກນ້ອຍໃຊ່ເນາະ ບໍ່ໄດ້ເດ້. ຄັນເຈົ້າອັນນັ້ນບໍ່ໄດ້ແຫຼະ ກ່ອນຊິກິນແຫຼະ ໄປປຶກສານຳຜູ້ເປັນໜັງສືໃນບ້ານນີ້. ນາຍຄູກໍໄດ້ ນາຍຄູສອນໂຮງຮຽນປະຖົມເດ້ ນາຍຄູ ກ່ອນຊິກິນຢານີ້ນະ ເພິ່ນອ່ານໄດ້ຢູ່ດອກ. ນີ້ຢາເປຕາດິນໃສ່ແຜນີ້ ໃສ່ແຜລາວນັ້ນນີ້ ແລ້ວກໍຢາທາ ຢານວດ ອັນນີ້ຢາໝອງສະໝຸນໄພ. ໂອ້ຍເນາະ ຈັກມື້ໃດລາວຊິມາເນາະແມ່ເນາະ. ແລ້ວ ຢ້ານຫັ້ນແລ້ວເຂົ້າລູກເຂີຍຫັ້ນ. ໂດຍ ໂດຍ ຮັກສາໄວ້ບໍ່ໃຫ້ມັນຖືກນ້ຳໄດ໋ ຢານີ້ໄດ໋. ນີ້ເປັນຢາເນາະ. ຜູ້ໃດສະຫຼານບໍ່ນີ້ ຜູ້ນີ້? ໃຜ? ນີ້ຫຼານບໍ່ໃຜ? ຫຼານ. ມີສັງເນາະບາດ ມຸ້ງ ເບິ່ງກ່ອນພີ່ນ້ອງ ຄືຊິແມ່ນມຸ້ງເນາະ. ມຸ້ງລາວບໍ່ມີມຸ້ງເດ້ ຕາມເຫັນໃນຄລິບເຮົາອະ. ເດ້ ໂອ້ ສອງພື້ນນີ້ມຸ້ງນີ້. ແບບກາງນອນບໍ່ຈັກເນາະ. ມຸງສອງຜືນກໍໄດ້ພີ່ນ້ອງເອີຍ ເຮືອນໄຮ່ນີ້ມຸງສອງຜືນເລີຍເດີນີ້ເດີ. ມີສອງຜືນເນາະ. ກະສາດຜືນໃຫຍ່ ຜືນໜຶ່ງນີ້ໃຫຍ່ ແບບບຸນນີ້ເນາະ. ເອົາໄວ້ໃຫ້ເຈົ້າປູນະ. ອັນນີ້ນີ້ທຽນ ຈັກນີ້ທຽນນີ້ ເອົາມາໄຕ້ເວລາຍາມກາງຄືນນັ້ນ ເພາະວ່າມັນມີໄຟຟ້າເດ້ ບ້ານເຈົ້ານີ້. ມີໄຟຟ້າ ມີທຽນພ້ອມນີ້. ເຊື່ອນີ້ເນາະ ມີຜ້າຫົ່ມນີ້ ກັບເຄື່ອງນຸ່ງໄດ໋ນີ້ ເຄື່ອງນຸ່ງກໍຫຼາຍ ລາວໃຫ້ນີ້. ເດ້ ໄມ້ພໍດີແລ້ວກັບແມ່ເຖົ້ານະ ຄັນເຈົ້ານຸ່ງກໍໄດ້. ໃຫ້ເຈົ້ານຸ່ງກໍໄດ້ເດີ. ຊົງນີ້ ເຈົ້ານຸ່ງກໍໄດ້ແຫຼະແມ່ເຖົ້າເອີຍ ຫຼືວ່າໃຫ້ລາວນຸ່ງກໍໄດ້ນີ້ ສອງໂຕແລ້ວ. ເຄື່ອງມີໂຕງາມໆ ພໍດີແລ້ວ. ລາວກັບມາກໍພໍດີໃຫ້ລາວນຸ່ງເນາະ. ເດ້ ລາວຂຽນໄວ້ນີ້ ເຄື່ອງເຖົ້າອາຍຸ 17 ປີນັ້ນ ລາວວ່າຂອບໃຈຫຼາຍໆ ລາວກະບໍ່ຈື່ນະ ມາເບິ່ງໃນຄລິບເຮົານັ້ນ ຫຼາຍໂຕຢູ່ ເຄື່ອງນະ. ນີ້ມັນຊົງເນາະ ນີ້ກະຊົງ ນີ້ກະຊົງ ເສື້ອໂຕນີ້ ເສື້ອສອງໂຕລາວຄືນີ້ ສາມເດ້ ດີແລ້ວຍາມໜາວນະ ແມ່ຕູ້ເອີຍ ເຈົ້ານຸ່ງກໍໄດ້ນີ້. ເຫັນບໍ່ ເຄື່ອງບາງໂຕກໍມັນຈະເກົ່າແດ່ ແຕ່ກໍຍັງດີ ຍັງດີຢູ່. ເຂົາຢູ່ໃນເມືອງເຂົານັ້ນເນາະ ມີຫຍັງອັນນີ້ ເບິ່ງນຳກັນເນາະ. ຜ້າຫົ່ມນີ້ບໍ່ຈົກເອົາກໍໄດ້ເນາະ ປະໃນຖົງມັນນີ້ເນາະ. ເດ້ເກີບ ພໍດີແຫຼະກັບຕີນບ່າວສົມພາຍເນາະ. ພໍດີ. ໂອ້ ເດ້ ໂສ້ງຂາສັ້ນກໍມີເດ້. ສອງໂຕ ສາມ ທັງເສື້ອພ້ອມນີ້. ພໍດີຜູ້ໃດກະນຸ່ງ ບໍ່ແມ່ນເທົ່າວ່າບ່າວສົມພາຍດອກ ແມ່ຕູ້ຈະນຸ່ງນີ້ກໍໄດ້ເດີ ເສື້ອເຄື່ອງນຸ່ງຫຍັງນະເນາະ. ຊຸດນີ້ລອງເທົ້ານີ້ ຫຼາຍຄູ່ຢູ່ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຄູ່. ບໍ່ຈົກກໍໄດ້ເນາະ ລອງໂຕນີ້ເນາະ. ເທິງເນາະ ຢູ່ຢາອັນນີ້ກະ ພ້ອມດ້ວຍເງິນ 300,000 ກີບເນາະ ພີ່ນ້ອງເນາະ ນີ້ເນາະ. ເງິນ 300,000 ເນາະ ເພິ່ນຝາກມາໃຫ້ບ່າວສົມພາຍເນາະ ແຕ່ວ່າບ່າວສົມພາຍລາວບໍ່ຢູ່ ບ່າວສົມພາຍນີ້ລາວບໍ່ຢູ່ ພີ່ນ້ອງເອີຍ ຍັງແຕ່ແມ່ຕູ້ລາວເນາະ ເນື່ອງຈາກເຂົາໄປປົວເນາະ. ໄປປົວຢູ່ຕ່າງບ້ານ ລາວກໍບໍ່ຮູ້ກັນ ແມ່ເຖົ້ານີ້ກະ ແຕ່ຮູ້ແຕ່ເຂົາໄປປົວໃຊ້ລົດໄຖໄປເນາະ ເນື່ອງຈາກລາວຍ່າງບໍ່ໄດ້ນະ ຂີ່ລົດຈັກ ມໍເຕີໄຊກໍບໍ່ໄດ້ເນາະ. ມອບໃຫ້ ມອບໃຫ້ເຂົາ ເຂົາໃຊ້ມືແມ່ຕູ້ນີ້ແຫຼະເນາະ. ດຽວກ້ອງ ນີ້ຈັບໄດ້ນີ້. ນີ້ແຫຼະພີ່ນ້ອງເອີຍເນາະ ເອົາມາຮອດຈອດເຖິງແລ້ວ ເງິນກໍໃຫ້ຮຽບຮ້ອຍແລ້ວເນາະ ເຄື່ອງນຸ່ງກໍຮອດແລ້ວພີ່ນ້ອງ. ກະຂອບ ດີມົກດີໃຈນຳມັນຜູ້ໃຫຍ່ໃຈບຸນເນາະ ມາຮອດມາເຖິງແລ້ວເດີ ພີ່ສາວ ສີສົມໄຂ ວິໄລວົງເນາະ ພ້ອມດ້ວຍຄອບຄົວ ເຈົ້າພາບເຈົ້າສັດທາ ຊ່ອຍເຫຼືອພີ່ນ້ອງທັງ ສປປ ລາວ ທັງນະຄອນຫຼວງວຽງຈັນເນາະ ມາຮອດມາເຖິງແລ້ວພີ່ນ້ອງເອີຍ. ຢູ່ຢາກະເນາະ ເພິ່ນຍັງໄປປົວ ດຽວກິນນຳຫຼັງ ຄັນວ່ານັ້ນກະ ຊຸມເຈົ້າບໍ່ສະບາຍກະຢາດີໄຂ້ເດ້ ຢາແກ້ປວດ ຢາດີຫວັດນີ້ ຢາຕ້ານເຊື້ອນີ້ ກະຢາເປຕາດິນນີ້ ໃສ່ແຜໃສ່ຫຍັງ. ຖ້າວ່າເຈົ້າອ່ານໜັງສືບໍ່ໄດ້ ເຈົ້າອ່ານໄດ້ບໍ່? ຖ້າເຈົ້າອ່ານໜັງສືບໍ່ໄດ້ແຫຼະ ໄປຖາມນາຍຄູເດີ. ເຮືອນໃກ້ໆບ້ານນີ້ ຖາມລາວກ່ອນ ກ່ອນຊິກິນນະ. ລາວແນະນຳ ເພາະວ່າເພິ່ນຂຽນໄວ້ຢູ່. ພໍເດືອກກໍໄດ້. ໂດຍ ຜູ້ເລີໄດ້ແຫຼະ ເອົາໄປໃຫ້ເຂົາອ່ານ ວິທີກິນຢາ ບໍ່ກິນມາລຳມາລອຍໄດ້ຢາ. ເພາະວ່ານີ້ ໂດຍ ເນາະ ບາດນີ້ກະຢາກໃຫ້ເຈົ້ານັ້ນກ່າວຂໍຂອບໃຈຜູ້ໃຫຍ່ໃຈດີເນາະ. ພີ່ຊາ ສີຈົງໄຂ ກາບ ໂອ້ໂຫ ເວົ້ານຳກ້ອງພຸ້ນ. ລອຍເອີຍ ຢ່າຮັ່ງຈະມີນ້ອຍໆ. ຜູ້ໃຫຍ່ໃຈດີທີ່ພົບກັນ. ຄັບ. ລອຍເອີຍ ເຈັບໄດ້ໄຂ້ ຄົນໄຂ້ໃຫ້ມີ ລອຍເອີຍ ຈະຮັ່ງຈະມີ ລອຍເອີຍ ຂໍລາເປັນແມ່ໝ້າຍ ລອຍເອີຍ. ໝົດນັ້ນໄດ້ຄ່ອຍເດ້. ເວົ້າບໍ່ເປັນເນາະ ຈັກຊິເຮັດເລີຍ ກະບໍ່ເຄີຍໄດ້ຈັກເທື່ອວ່າຊັ້ນເນາະ. ກະບໍ່ເປັນຫຍັງເນາະ ກະດີໃຈ. ເຈົ້າກະລະຕາຍແລ້ວ. ໂດຍ ເຮົາກະດີໃຈທີ່ໄດ້ມີຜູ້ໃຫຍ່ໃຈບຸນເນາະ ມາຊ່ອຍເຫຼືອຊຸມເຈົ້າ ແລະ ຄືເຫັນແຫຼະ ເຮືອນລາວກະບໍ່ໃຫຍ່ປານໃດ ແຕ່ວ່າຄືເຫັນນັ້ນແຫຼະ ພີ່ນ້ອງເອີຍ ມຸງກະບໍ່ມີ. ຈົນຊິນເຄີຍແລ້ວນະ ກັບນັ້ນກະເນາະ. ຈັກໄຂ້ຍຸງບໍ່ໄຂ້ຍຸງກະບໍ່ຮູ້ ບາງເທື່ອກະໄດ້ເນາະ. ໂອ້ຍ. ກະນີ້ກະຊິໃນນາມຕາງໜ້າສະພານບຸນເນາະ ຊິຂໍອວຍໄຊໃຫ້ພອນເນາະ ຕາງໜ້າແມ່ຕູ້ໃຫຍ່ນີ້ເພິ່ນບໍ່ເປັນ ພີ່ນ້ອງເອີຍເນາະ ເພິ່ນກະເວົ້າບໍ່ເປັນປານໃດເນາະ. ຂໍນົບເອົາແມ່ເຖົ້າ ຕາງໜ້າໃນນາມສະພານບຸນເນາະ ຂໍອວຍໄຊໃຫ້ພອນແກ່ພີ່ສາວນາງ ສີສົງໄຂ ວິໄລວົງ ພ້ອມດ້ວຍຄອບຄົວເນາະ ຂໍຈົ່ງມີສຸຂະພາບທີ່ແຂງແຮງ ຈົ່ງໄດ້ແຕ່ຄວາມສຸກ ແລະ ຄວາມຈະເລີນເດີເນາະ. ປາດຖະໜາສິ່ງໃດຂໍໃຫ້ສຸກສົມຫວັງດັ່ງປາດຖະໜາ ພີ່ນ້ອງເອີຍເນາະ. ຢູ່ກໍຂໍໃຫ້ມີໄຊ ໄປກໍຂໍໃຫ້ມີໂຊກ ກິນບໍ່ບົກ ຈົກບໍ່ລົງ ເຮັດຫຍັງກະຂໍໃຫ້ເຮັງໃຫ້ໝານ ຂໍໃຫ້ຂຶ້ນໃຫ້ເກີນເນາະ. ຂໍໃຫ້ລ່ຳໃຫ້ລວຍ ພີ່ນ້ອງເອີຍ. ສຸກກາຍສະບາຍໃຈເນາະ ເອົາມາໃຫ້ ມອບໃຫ້ເພິ່ນຊ່ຳນີ້ເນາະ ກໍຂໍໃຫ້ມັ່ງມີຄືນກັບໄປຮ້ອຍເທົ່າພັນເທົ່າ ແສນເທົ່າລ້ານເທົ່າເນາະ. ຂໍໃຫ້ເຈົ້າອາຍຸໝັ້ນຂວັນຍືນເນາະ ສາທຸເດີ. ຂໍຈົ່ງໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເນາະ. ເຈົ້າມີກິດການງານກະຢ່າຕ່ຳລົງໃຫ້ສູງລິ້ວ ໃຫ້ເປັນຄິວເປັນຄັນ ຢ່າມີວັນໄດ້ຕ້ອຍຕ່ຳ. ເຈົ້າມີການມີງານທຳກະໃຫ້ໄດ້ຍົດເລີດສັນທະວີຂຶ້ນຢູ່ບໍ່ເຊົາ. ໂຊກໃຫຍ່ເຂົ້າ ຂໍຈົ່ງມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົນເຈົ້າ. ຂໍໃຫ້ເງິນໄຫຼເຂົ້າ ໄຫຼມາໂຮມຄືນ້ຳແກ່ງ ໃຫ້ໄດ້ນັ່ງນັບແຕ່ແບງ ແລງເຊົ້ານັບບໍ່ໄຫວເນາະ. ກິນບໍ່ບົກ ຈົກບໍ່ລົງເນາະ ຢ່າເປັນໄດ້ບົກເປັນຫາດ ຢ່າໄດ້ຂາດເຂີນຫວັງ ສັບພະກຳລັງສົມບູນດີກວ່າເກົ່າເນາະ. ໂອມູອະມູມະມູນມາເດີ ເງິນຄຳແກ້ວ ຢ່າໄດ້ຂາດເຂີນຖົງ ໃຫ້ຮຸ່ງໂຮງໃສດັ່ງຄຳໃນເບົາ ໃຫ້ເງິນໃຫ້ຄຳໄຫຼເຂົ້າເຕັມກະເປົາອຶ້ງຕຶ້ງ. ໂລກຢ່າມີ ຜີຢ່າຜ່ານ ມານຢ່າເຫັນ ເວນຢ່າເກາະ ເຄາະຢ່າໃກ້ ໃຫ້ໄຂ້ຂາດຫ່າງເຫີນ. ແມ້ທ່ານນະລຸກຍ່າງເນີນ ແມ້ແຕ່ເດີນດົນດັນໄປທາງໃດ ສະຫວັດດີມີໄຊ ຢ່າມີໄພມາຂວາງກັ້ນເນາະ. ອາຍຸຍືນຍາວໝັ້ນພັນປີຈະໄດ້ລາ ມີແຕ່ຄົນຊາກຽດກອງເດີ ຄົນຍ້ອງກ່າວຂານເນາະ. ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສຸຂະພາບແຂງແຮງ ສຸກກາຍສຸກໃຈເນາະ ສາທຸ ພີ່ນ້ອງເອີຍ. ເນາະ ອັນນີ້ກະມາຮອດມາເຖິງແລ້ວ ເງິນກະໃຫ້ລາວຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກະລາວກໍບໍ່ເຄີຍໄດ້ຈັກເທື່ອເດ້ເນາະ ຄືເຫັນນັ້ນແຫຼະ ຢູ່ໃນຊົນນະບົດ ເປັນໝູ່ບ້ານທີ່ຊົນນະບົດອີ່ຫຼີ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເລີຍ ມາໃນເຮືອນເນາະ. ກະພໍດີແຫຼະ ເຈົ້າໄດ້ເທດນີ້ໄຕ້ນີ້ບໍ່? ເອົາໄປນຸ່ງແລ້ວກະໄຕ້ເທດນີ້ກະຕັ້ງໄວ້ ໃສ່ນະ ແຕ່ລະວັງເດ້ ໄຕ້ບ່ອນທີ່ມັນອັນນັ້ນ ບໍ່ໄຕ້ຢູ່ບ່ອນນອກບ່ອນນອນນີ້ ຢ້ານໄຟໄໝ້ຫຍັງນະ. ຕ້ອງມີສະຕິ ເພາະເຮັດນຳໄຟເດ້. ຄືຊິເຄີຍນັ້ນເນາະ ເຄີຍເຫັນເທດນີ້ເນາະ. ຢ່າໄມ້ໄຕ້ນະ ເຮົາຕ້ອງໄດ້ຢູ່ນຳຫັ້ນນະ ຄວາມໝາຍ ບໍ່ໄຕ້ປະໄວ້ ເພາະວ່າຍາມນີ້ກໍຍາມລະດູໜາວແລ້ວ ຢ້ານລົ້ມຢ້ານຫຍັງເນາະ. ບໍ່ໄດ້ໄປກ່ຽວເຂົ້າມື້ນີ້ ບໍ່ໄດ້ໄປກ່ຽວເຂົ້າຮັບຈ້າງບໍ່ມື້ນີ້? ບໍ່. ປິດບໍ່? ຝົນຕົກ. ອາດຈະໄດ້ປິດການຊ່ອຍເຫຼືອພຽງເທົ່ານີ້ເນາະ ພີ່ນ້ອງເນາະ ຈະຈົບຄລິບພຽງເທົ່ານີ້ເນາະ ພີ່ນ້ອງເນາະ ຈະໄດ້ຈົບຄລິບພຽງເທົ່ານີ້ເນາະ. ໃນເລື່ອງກໍຂໍຂອບອົກຂອບໃຈເນາະ ທີ່ມາຕິດຕາມ ແລະ ຮັບຊົມເນາະ ກໍຂອບໃຈຜູ້ໃຫຍ່ໃຈບຸນນຳ ແລ້ວກໍດີໃຈນຳຜູ້ຮັບນຳເນາະ. ມາຮອດຈອດເຖິງແລ້ວຈະໄດ້ປິດການຄລິບພຽງເທົ່ານີ້ເນາະ. ໃນເລື່ອງຂອບໃຈຫຼາຍໆເດີ ພີ່ນ້ອງເດີ.